ເດັດ ໂຕເດັດ. ເອົາເລີຍ. ໂອ້ ຍັງຢູ່ບໍ່? ພໍດີໄດ້ຄາບໜຶ່ງເນາະ. ໂອ້ ຄັກ ໄຂ່ຫີນ ຍອດ ນີ້ເອີ້ນວ່າໄຂ່ຫີນ ໄຂ່ຫີນ ເທຣຍເດີ. ເຈັບບໍ່? ອ້າວ ອອກມາ ໂອ້ ໝົດລະ ໂອ້ ໂອ້ ໝົດບໍ່? ໝົດເນາະ ຍັງ ອັນນີ້ໄຂ່ຫີນເດີ ພາສາບຣູເຂົາເອີ້ນເຈຍເດີ ຢູ່ຫັ້ນຫຼາຍ ເຈຍເດີ ເຈຍ ເຈຍ ໝາຍຄວາມວ່າເຈຍ ແລ້ວແມ່ນເຫັດ ເຫັດບໍ່? ບາງຄົນນີ້ເຂົາຊຸບກິນດິບເລີຍເດ້ ເຫັດນ້ຳເພິ່ນເນາະ ຮະ ເຂົາເອີ້ນເຫັດນ້ຳຄັບ ຜູ້ບາງຄົນກໍເອີ້ນເຫັດຫີນ ໂອ້ຍ ແລ້ວມີໜ່ວຍດຽວ ຈັບພະດາມຣີບໍ່ອັນນັ້ນນະ ທຸກຄົນ ມື້ນີ້ສາວຍິງຊິພາໄປງົມຫອຍເນາະ ອີຫຼ້າ ສະບາຍດີເດີ ສະບາຍດີ ເວັບຮ້ອຍໄປເດີ ເອີຍ ອາຍເດີ ອີຫຼ້າ ຊິພາຊຸມອ້າຍໄປຫາຫອຍຢູ່ໃສ? ຢູ່ຫັ້ນບໍ່? ງົມເປັນບໍ່ເຈົ້າ? ຫາເປັນບໍ່? ບໍ່ ວ້າວ ເວົ້າໄປເລີຍ ອາຍ ອັນນັ້ນຜູ້ສາວຈັນ ນີ້ບໍ່? ອໍເນາະ ອໍເອີຍ ອໍ ອໍລຶ ຫຶຢ່າງດຽວ ໄປ ໄປແລ້ວຫວາ? ໃຊ່ນະຮະ ໃຊ່ໝູ່ ຍັງ ຊິພາກັນໄປງົມຫອຍເດີ ດຽວໄປເບິ່ງນຳກັນເດີ. ພວກເຮົາລົງມາແລ້ວເດີທຸກຄົນເດີ ລົງມາຫາຫອຍແລ້ວເດີ. ພວກເຮົາມາສີ່ຄົນກັບສາວໆ ນາງເອກ ນາງເອກສອງ ສາມຄົນຫັ້ນນະ ໃຫ້ມັນໄດ້ກິດຈະກຳການຫາຫອຍ ຫາປູຫາປາຕາມຮ່ອງຫ້ວຍ. ດຽວເຮົາໄປເບິ່ງນຳກັນເນາະ. ເບິ່ງ ເບິ່ງ ເສົາໄຟ. ໂອເຄ ຜົມນັ້ນ ມ່ວນເນາະ ໄປ ໄປຫາຫອຍຕາມທຳມະຊາດ ມີໝາກແຂ້ງໝາກເຂືອ ເຮົາກໍເກັບໄປເລີຍ ຕາມປ່າຕາມດົງ. ອ້າວ ຄັກແຮງອີ່ຫຼີເນາະ. ອໍ ເຊບັ້ງໄຟເນາະ ຄັນຖ້າເຮົາພາກັນຢູ່ອີກມື້ນີ້ ໄປຫາກິນປານີ້ຄັກເລີຍເດ້ນີ້ ກິນປາເນາະ ເລີຍນີ້ ປາບັກສິບເລີຍນີ້ ຫາກິນປາທີ່ນ້ຳເຊນີ້ ນ້ຳພະນ້ຳເປັນສີຄາມເລີຍນະ ເປັນນ້ຳເປັນສີຄາມ ນ້ຳຂຽວມໍລະກົດເລີຍ ພີ່ນ້ອງເອີຍ. ໄປກ່ອນ ໄປກ່ອນນີ້ ເຈົ້ານີ້ຊະ ຫ້ອງນ້ຳບໍ່? ວ້າວ ເບິ່ງຫີນນະ. ໂອ້ຍ ຫີນນີ້ເລິກເກີນ ຫົວຈັງ ຈັງ ຈັງ ຢູ່ທາງໜ້າເຮົາ. ແຖວນີ້ຫຼາຍບໍ່? ເຈົ້າມາຫາຕະຫຼອດເນາະ ເຈົ້າມາເກັບຕະຫຼອດ ຄືບໍ່ພາໄປບ່ອນຫຼາຍໆ ໄກບໍ່? ອ້າວ ຈັນລຳເງິນເອີຍ ນ້ອງມາຫາຕະຫຼອດບໍ່? ມາຫາຫອຍນີ້ ມາດຸຢູ່. ໂອ້ ແນວນັ້ນບໍ່? ມາແຕ່ເທື່ອມາກັບໝູ່ບໍ່? ມາກັບໝູ່ຫຼາຍຄົນບໍ່? ຂ້ອຍນະ ເອີ ອ້າຍເວົ້າຄ່ອຍໂພດ ແລ້ວເຈົ້າບໍ່ໄດ້ຍິນແມ່ນບໍ່? ນີ້ແຫຼະ ອັນນີ້ຜູ້ສາວບ້ານປ່າ ທຸກຄົນເອີຍ ຫາຢູ່ຫາກິນ ຫາຕະຫຼອດແມ່ນບໍ່? ອັນນ່າ ໄກເຕີບເນາະ ປົກກະຕິເຈົ້າເກັບກະເກັບຈາກແກ້ງນີ້ຂຶ້ນໄປ. ຄັກອີ່ຫຼີ. ພຸ້ນນະ ໂອ້ຍ ລົງໄດ້ບໍ່? ຮະ? ໄດ້ ໂອ້ຍ ໄດ້ແລ້ວ ສະບາຍເລີຍ. ໄອ້ຊິຫອມລົງແລ້ວລະ ຄືໄປມຸດນ້ຳ ຄືໄປມຸດປາ ລົງໄປເລີຍ. ອັນນີ້ໄຄຫີນເດີ ພາສາບຣູເຂົາເອີ້ນເຈຍເດີ ຢູ່ຫັ້ນຫຼາຍ ເຈຍເດີ. ເຈຍ ເຈຍ ໝາຍຄວາມວ່າເຈຍລະແມ່ນເຫັດ ເຫັດບໍ່? ບາງຄົນນີ້ເຂົາຊຸບກິນດິບເລີຍເດ້ ເຫັດນ້ຳເພິ່ນເນາະ. ຮະ? ເຂົາເອີ້ນເຫັດນ້ຳ ຄັນ ຜູ້ບາງຄົນກໍເອີ້ນເຫັດຫີນ. ໂອ້ຍ ມີໜ່ວຍດຽວ ຈັບພະດາມບໍດີບໍ່ອັນນັ້ນເນາະ. ມັນລັກສະນະຄືວຸ້ນເລີຍ. ຊຸບ ກິນມື້ ຊື້ຕຳຂີງແລ້ວກັບນ້ຳຂີ້ສູບ ນ້ຳຜັກ ຈະລືມບ້ານເກີດເລີຍ. ຈັບນະ ຄົນທັງໄມ່ໄດ້ຄິດເລີຍແນວອື່ນ ໄປນຳນາງເອກ ຫຼາຍບາດ ໝື່ນ ໝື່ນ ໝື່ນໜຶ່ງ ເຂົາຢ້ານແຕ່ກ້ອງ. ໄປເລີຍ ແຮງເດີ. ຢືນບໍ່ໄດ້ເລີຍ. ອໍ ລູກຍິງໝູດນ້ຳ ໄດ້ບໍ່ລະ? ໄດ້ບໍ່? ເຫັນຢູ່ບໍ່ຫອຍ? ໄດ້ຢູ່ບໍ່? ບໍ່ ໄອ້ພະລາດ. ເອົາລະ. ບ້ານເຈົ້າເອີ້ນຫຍັງນີ້? ບໍ່ ບ້ານເຈົ້າເອີ້ນຫຍັງນີ້? ໄຂ່ຫີນໄດ໋ອັນນີ້. ມັນບໍ່ມີບ່ອນໃສ່ແລ້ວບັດນີ້. ໄອ້ຊອມເອົາບໍ່? ນີ້ຫຼາຍໄດ໋ ໄຂ່ຫີນນະ ຫຼາຍນີ້. ນີ້ນະ ໃສ່ກະບັງບໍ່? ເບິ່ງນີ້ ປ້າ ເຈົ້າເບິ່ງນີ້ ໄອ້ຊິຫອມ ອັນດຽວນະ. ເອົາເດີ ໄຂ່ຫີນເດີ. ຈັບເອົາໂລດ. ຈັກຊິໃສ່ໃສລະ? ປໍ ຜູ້ ນັກປະດານ້ຳເຮົາເລີຍ. ໄດ້ບໍ່? ເປັນເນາະ. ນີ້ ເຮົາຊິສຸມເສີບກັບລຳຜັກ ແລ້ວກະ ລົງມາ. ໂອ້ ໝົດລະ. ໂອ້ ໂອ້ ໝົດບໍ່? ໝົດເນາະ. ໂອ້ ຍັງໄດ໋. ນີ້ຂອງແທ້ເລີຍ. ໂອ້ຍ ເຈົ້າມາອ້າຍລົງຫຼຸມ ເອົາຢູ່ໄປຫອຍນີ້. ຢູ່ຕາມແຄມກໍຍັງໄດ້ ຫຼາຍເນາະ. ໄວ້ ແປັບດຽວ ບໍ່ໃສ່ລະ. ເອົາຫອຍປົງໄວ້ນີ້ກ່ອນ. ອັນນີ້ໃສ່ອັນນັ້ນ ເຈົ້າເກັບໄຂ່ຫີນນຳເດີ. ຈັງຫວະຂ້ອຍມຸດຫອຍເດີ. ເຈົ້ານັ່ງລົງ ບໍ່ນັ້ນ ໃຫ້ມັນເຫັນທຳມະຊາດກ່ອນ. ໂອ້ ແລ້ວນອນແລ້ວບໍ່? ຜູ້ນັ້ນໜາວເລີຍ ຂາສັ່ນກະບໍ່ກັບ. ເອົາດິ ເອົາກະບັງມາ ໃຜເອົາກະບັງມາ ເອົາ ມາ ເອົານີ້ ເອົາກະບັງ ເອົາກະບັງມາໃຫ້ອ້າຍກ່ອນເດີ ໄປ. ມາເລີຍ ໂອ້ຍ ເຮົາມີໜ້າກາກເກັບປາກ. ສຸມໂຕ ສຸມໂຕ. ໂອ້ຍ ກິນດຳນໍ ເຈັບໝົດເລີຍ. ໄດ້ຫຼາຍບໍ່? ຫືຕະຫຼອດເລີຍ. ເຈັບບໍ່? ອ້າວ ນີ້ໆໆ ໄຂ່ຫີນນີ້ ແມ່ນຢູ່ລະ ແມ່ນເຕີບເດ້. ໂອ້ ມັນກະລີຢູ່ ເກັບເລີຍເດີຫຼ້າເດີ ໄຂ່ຫີນ. ໂອ້ ນີ້ ສາມໜ່ວຍ ສີ່ໜ່ວຍຢູ່ນີ້ ນີ້ ແມ່ນໝົດຫອຍນີ້. ຈົກເອົາ ຈົກເອົາເລີຍ. ແມ່ນ. ນີ້ ໂອ້ ຢູ່ທາງພື້ນທັງຫຼາຍ ເອົາມາ ນີ້ ງົມແຖວນີ້ແຫຼະ. ມັນກິນໄດ້ ອັນນີ້ລະຂອງແຊບນີ້. ໂອ້ຍ ຕ້ອງ ໄຂ່ຫີນ ເກັບແຖວນີ້ເລີຍ. ມັນບໍ່ໄດ້ອຶດ ແຕ່ມັນບໍ່ມີແນວໃສ່ ອັນນີ້ນະ ອັນໄຂ່ຫີນນີ້ນະ. ນີ້ປາດເບິ່ງ. ຄັກເລີຍ. ນ້ຳໃສເນາະ. ກ້ອງເຮົາແຕ່ລະຄົນກໍຂີ້ດື້ຂະໜາດໃດ ລົງມາຮອດນ້ຳ. ໜາວເນາະ. ປ້າ ຄົນເບິ່ງໜາວແຕກ ປ້າ. ໄຂ່ມຸດຢູ່ນ້ຳອຸ່ນເນາະ. ໄດ້ບໍ່? ໄດ້ບໍ່? ໜາວເລີຍ. ອາ ຊິໄປເອົາເດີ. ໂອ້ ອີນາງນະເກັ່ງ. ຊິໄປເອົາອີນາງກ່ອນ. ອີນາງນະເກັ່ງຂະໜາດ. ຄົນຕາບອດກໍລົງນ້ຳ ຊ່ອຍແລ້ວແດ່. ໂອ້ ຕາຍແລ້ວດຽວນີ້ ຄົນຕາບອດຍ່າງໄປລົງນ້ຳນີ້ ຕາຍແລ້ວດຽວນີ້. ບໍ່ໄດ້ເດ້. ໂອ້ຍ ບ່າວຫຍ້າເອີຍ ເຮັດໃຫ້ເລີກຢ່າ ຂຶ້ນບໍ່? ໂອ້ ອາຈານແຂ້ວຫັກເດ້. ເບິ່ງ ໂອ້ຍ ລົ້ມແລ້ວ. ມັນແຫ້ງນະຢູ່ນະ. ປ້າ ທຸກຄົນເອີຍ ໜາວ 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 ອັນນີ້ ເມື່ອກີ້ນີ້ຂ້ອຍພະລາດຫີນ ເກືອບຊິແມ່ນແຂ້ງຫັກ ຕີນມັນສະຫຼຸບເຂົ້າໄປແລ້ວລົ້ມ ແບບນີ້ນະ ມັນເປັນແບບຊອກຫີນແບບນີ້ ແບບເລິກໆ ຫະ ຕີນຂ້ອຍສະຫຼຸບລົງໄປ ແລ້ວຂ້ອຍກໍດົບແບບນີ້ເລີຍ ຈົນຍ່າງບໍ່ຢາກໄດ້. ຄັນແຂ້ງຫັກນີ້ເມືອບໍ່ໄດ້ແຖວໆນີ້ນະ ອັນຕະລາຍຂະໜາດ. ດຽວພວກເຮົາຊິຫາຟືນ ພາຜູ້ສາວຫາຟືນ ຫາຟືນແລ້ວກໍມາດັງບ່ອນເທີດຊາຍນີ້ເລີຍ. ລົມມັນໜາວນະ ເຂດເຊບັ້ງໄຟນີ້ ນີ້ ນີ້ ຫາເກັບໄມ້ເກັບຕອກ ຫາເກັບມາສຸມ. ໜາວບໍ່? ເອົາດັງນັ້ນບໍ່? ມັນຢູ່ຍາກໃດ໋. ໜາວບໍ່ນາງ? ໜາວແຮງບໍ່? ໜາວແຮງ. ເອີ ໜາວແຮງ. ໄຄແນ່ລະໜາວນະ ໄຄແລ້ວນະ. ປ້າ ນ້ອງຍິງເກັ່ງອີ່ຫຼີ. ແອວພີ່ ນ້ອງຍິງ ແອວໜາວກວ່າ. ໜາວບໍ່? ໜາວແຮງບໍ່? ຍິງບໍ່? ແນວໃດ ແນວໃດກໍມັນຈຶ່ງຖືກ. ສາວຍິງບໍ່? ເອີ້ນແນວໃດກໍ ເອີ້ນຈຶ່ງຖືກ ຊື່ໃດກໍ? ຮະ? ຍິນ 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 ຍິນບໍ່? ໂອ້ ອ້າຍເຂົ້າໃຈຜິດຕະຫຼອດເລີຍຊັ້ນເນາະ. ເຂົ້າໃຈຜິດໝົດມື້. ຕິງ. ຮະ? ແນວໃດ? ຍິນ ຍິນ ຍິນ. ອັນນີ້ນະ ເຂົາເອີ້ນວ່າໜ່ວຍປະດານ້ຳ. ເຂົາເກັ່ງເນາະ ບໍ່ນັບເນາະ. ໜ່ວຍປະດານ້ຳ ອັນ ບ້ານຫຍັງວະ? ບ້ານຫຍັງເກາະ? ບ້ານຈີໂນນ. ບ້ານຈີໂນນ ໜ່ວຍປະດານ້ຳ ນັກມຸດນ້ຳປະຈຳບ້ານໄດ໋. FC ຕົວໜ້ອຍນຳມາສອງຄົນ. ຫາຢູ່ຫາກິນ ອັນນີ້ລະມັນເປັນວິຖີຊີວິດຂອງເພິ່ນ. ປົກກະຕິກໍມາຫາແບບນີ້ຢູ່ແລ້ວບໍ່ລະ? ມາຫາແບບນີ້ບໍ່ເຈົ້າກະ? ອັນນີ້ເຊຫຍັງກ່ອນໃນຮູບລະ? ເນຍ ເຊຫຍັງເຈົ້າເອີ້ນ? ເຊບັ້ງໄຟ. ເຊບັ້ງໄຟບໍ່? ແມ່ນບໍ່? ເຊບັ້ງໄຟເນາະ. ເຊບັ້ງໄຟເນາະ ແຕ່ເຂົາເອີ້ນເປັນພາສາຊົນເຜົ່າ ຊິເອີ້ນແບບໜຶ່ງອີກນະ. ກໍຊິແບບໜຶ່ງ. ນ້ຳຈິດນ້ຳໃຈ. ສາມຄົນ 100,000 ເນາະ. ໂອເຄ ໂອລະນໍ. ສາມຄົນເດີ 100,000. ຍົກ ແຕກມັນກັນໄດ້ນະ. ຊື້ນັ້ນເດີ ຊື້ ສະຕິກກະແປ້ງນ້ຳແດງ ກະແປ້ງນ້ຳແດງເດີ. ຊື້ກະແປ້ງນ້ຳແດງເດີ. ຊຸເຈົ້າແບ່ງກັນສາມຄົນເລີຍ. ສາມຄົນ. ຈີກເປັນສາມທ່ອນ. ໂຍ ເຂົາຈີກອີ່ຫຼີລືມໆ. ໂຕເດັດ ໂຕເດັດ. ເອົາເລີຍ. ໂອ້ ຍັງຢູ່ບໍ່? ພໍດີໄດ້ຄາບໜຶ່ງເນາະ. ໂອ້ ຄັກ ໄຂ່ຫີນ ຍອດ ນີ້ເອີ້ນວ່າໄຂ່ຫີນ ໄຂ່ຫີນ ເທຣຍເດີ. ມາແລ້ວເດີທຸກຄົນ. ເອົ້າ ເກືອບໄດ້ຖິ້ມອີ່ຫຼີ. ຂອບໃຈ. ອັນນີ້ເດີທຸກຄົນເດີ ບ້ານ ໂອ້ຍ ງາມແທ້ໆເດີ. ເຂົາມີຂອງດີເຈົ້າ. ໄປໄດ້ທຸກຄົນເອີຍ ວັນນີ້ເຮົາຊິເດີນທາງໄປເຮັດແຕ່ງຢູ່ຄົວກິນບາດນີ້. ອັນນີ້ເຊຟໂດຍ ຜອ ສີຫອມເດ້ ໄຂ່ຫີນນີ້ ສະແດງສີມືແບບເຕັມທີ່ເລີຍ ໃຫ້ ຜອ ຈັດການໃຫ້ໄດ້. ເພິ່ນ ສາວໆບໍ່ເຮັດ. ໂອ້ ນັ້ນແຫຼະຄັບ.